ສະນັ້ນຢູ່. ມາເຫັນກ່ອນພີ່ນ້ອງເອີຍ ຝົນກໍຕົກແຮງໆ ຈັກຊິວ່າແນວໃດແຫຼະ ຝົນກໍຫາກະຕົກ ດິນຍັງປຽກ ນ້ຳຍັງໄຫຼເຕັມຢູ່ ພີ່ນ້ອງເອີຍ. ໂຕ ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ອ້າວ ພີ່ນ້ອງເອີຍ ສະບາຍດີເດີ ສະບາຍດີພີ່ນ້ອງ FC ເບິດສູ່ຄູ່ສູ່ຄົນ. ຕອນນີ້ກໍເປີດພາບຂຶ້ນບຸກມາເຮືອນນ້ອງຕຸບຮອດເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ອັນເດ ເຮົາລອນຫຼັງບ້ານ ນີ້ຕູບນ້ອງຕຸບຫຼັງນີ້ ຫຼັງນີ້ຈະເປັນເຮືອນປູ່ເພິ່ນເນາະພີ່ນ້ອງ. ເອົາ ມື້ນີ້ເຮົາກະຊິບໍ່ມີຫຍັງຫຼາຍພີ່ນ້ອງ ຊິມາຖາມນ້ອງຕຸບໃຫ້ມັນຮູ້ແລ້ວຮູ້ເລື່ອງເລີຍ ວ່າເພິ່ນຫ້າມໃຜບໍ່ໃຫ້ເຂົ້າມາເນາະພີ່ນ້ອງ. ເຮົາກະບໍ່ໄດ້ມີຫຍັງຕິດໃຈຄ້າງຄາຫຍັງມາກມາຍດອກພີ່ນ້ອງເອີຍ. ເຮົາຢາກຮູ້ເຫດຜົນຊື່ໆເນາະ ວ່າເປັນແນວໃດ ເປັນແນວໃດຫັ້ນນະ. ເຮົາຮູ້ແລ້ວເຮົາກະຈັ່ງບໍ່ໄດ້ຄ້າງຄາໃຈຫັ້ນນະພີ່ນ້ອງເນາະ. ຄືມື້ເຊົ້ານີ້ທາງພໍ່ຈ້ອຍເພິ່ນກະໄດ້ມາຄຸຍເລື່ອງຄ່າສິນສອດຄ່າຫຍັງແລ້ວ ຮຽບຮ້ອຍແລ້ວ ເພາະວ່ານ້ອງຕຸບນະເນາະ ເພິ່ນວ່າເລື່ອນໄປເດືອນ 6 ຈັ່ງຊິແຕ່ງນະເນາະ. ຫຼາຍຄົນ FC ກະເມັ້ນເຂົ້າມາຫຼາຍໆ ພີ່ນ້ອງເອີຍ ວ່າຢາກເຂົ້າມາຈັ່ງຊັ້ນຈັ່ງຊີ້. ຂໍຂອບບຸນຂອບຄຸນ FC ເບິດທຸກທ່ານເນາະ ທີ່ເປັນຫ່ວງ ແລະກະໃຫ້ກຳລັງໃຈ ຄອມເມັນບ່າວບອດເນາະ. ອັນນີ້ກະ ທີ່ບ່າວບອດເຂົ້າມານີ້ມັນກະຈຳເປັນອີ່ຫຼີ ຢາກຮູ້ອີ່ຫຼີພີ່ນ້ອງເອີຍເນາະ. ຮູ້ແລ້ວເຮົາກະຊິສະບາຍໃຈ. ຕັ້ງແຕ່ເພິ່ນກະວ່າເຂົ້າມາໂລດ ເຂົ້າມາໂລດ ເພິ່ນວ່ານະ ເຂົ້າມາໃຫ້ມັນຮູ້ເລື່ອງເລີຍ ເວົ້າງ່າຍຊະພີ່ນ້ອງເອີຍເນາະ ຈັ່ງບໍ່ຄ້າງຄາໃຈ. ທາງນ້ອງຕຸບຊິຢູ່ຫຼືບໍ່ເດ້ ເຮົາມາທາງຫຼັງບ້ານເພິ່ນ ພີ່ນ້ອງເອີຍ ມາຜູ້ດຽວມານີ້ ຈັກຊິວ່າແນວໃດລະ ເລື່ອງອັນໄປຖ່າຍແມ່ຕູ້ທາເອື້ອຍຕີ ພີ່ນ້ອງ ເຮົາໄປຖ່າຍແມ່ຕູ້ທາເອື້ອຍຕີ ເຮືອນລາວກໍເຊນ້ອຍເດ້ ຫຼາຍແຫຼະ ຫຼັງນັ້ນກໍໄດ້ ຫຼາຍປີແລ້ວ ຄົນຖ່າຍແຕ່ຄາວບ່າວຕຽງທອງຖ່າຍ ແລ້ວແມ່ຕູ້ທາເອື້ອຍຕີ ຍັງບໍ່ໄດ້ຫຍັງຄືບໜ້າ ແລະມີ FC ຄອມເມັນວ່າ ເອົາເລກບັນຊີມາໜ່ອຍ ຈະໂອນຕັງ. ໂອ້ຍ ໄປຄອມເມັນມັນກໍບໍ່ໄດ້ຄືເກົ່າແຫຼະພີ່ນ້ອງ ໃຜຊິໃຫ້ເປັນແບບນະ. ຄັນຢາກຊ່ອຍແທ້ກໍຕ້ອງຕິດຕໍ່ມາ ແລ້ວກໍຄຸຍກັນ ມັນຈັ່ງຮູ້ລາຍລະອຽດ ຊ່ອຍແບບໃດແບບໃດເນາະ. ໂອເຄ ບາດນີ້ພີ່ນ້ອງ ບຸກເຂົ້າໄປຫາທາງດ້ານເນາະ ນ້ອງຕຸບກັນເລີຍເນາະພີ່ນ້ອງ ໄປ. ດຽວມາກໍເຫົ່າສະນັ້ນຢູ່. ມາເຫັນກ່ອນພີ່ນ້ອງເອີຍ ຝົນກໍຕົກແຮງໆ ຈັກຊິວ່າແນວໃດແຫຼະ ຝົນກໍຫາກະຕົກ ດິນຍັງປຽກ ນ້ຳຍັງໄຫຼເຕັມຢູ່ ພີ່ນ້ອງເອີຍ. ໂຕ ບາດນີ້ພີ່ນ້ອງເອີຍ ອັນເດ ນ້ອງຕຸບບໍ່ຢູ່ພີ່ນ້ອງເອີຍ ກໍເລີຍບໍ່ໄດ້ຖ່າຍຄລິບ ມີແຕ່ປູ່ກັບຍ່າເພິ່ນຢູ່. ຖາມປູ່ກັບຍ່າເພິ່ນແລ້ວພີ່ນ້ອງ ລາວບໍ່ໃຫ້ຖ່າຍຄລິບ ແຕ່ວ່າລາວບອກວ່າບໍ່ແມ່ນເຮົາ ພີ່ນ້ອງເອີຍ. ລາວບອກວ່າອີກສອງຄົນ ແຕ່ວ່າເຮົາບໍ່ອອກຊື່ດອກພີ່ນ້ອງເອີຍ ເພາະວ່າເຂົ້າໄປແລ້ວລາວບອກຜິດ ລາວບໍ່ຢາກໃຫ້ FC ລຸມດ່າລາວ ລາວວ່າບໍ່ຕ້ອງຖ່າຍລາວ ຖ້າຖ່າຍນ້ອງຕຸກເພິ່ນວ່າ ແຕ່ວ່ານ້ອງຕຸກໄປແຍ່ໄຂ່ມົດແດງພີ່ນ້ອງເອີຍ ຍັງບໍ່ທັນມາ ຈັກເພິ່ນໄປທາງແຍ່ທາງໃດວ່າຊັ້ນ ເພິ່ນປະຫຼານນ້ອຍຢູ່ເຮືອນເນາະ. ເອົາ ພີ່ນ້ອງເອີຍ ກໍຄືທາງບ່າວບັດກໍໄດ້ເຂົ້າມາຖາມເປັນທີ່ລຽບຮ້ອຍ ບຸກຮອດເຮືອນຮອດຊານລຽບຮ້ອຍ ເລື່ອງຫ້າມບໍ່ໃຫ້ຢູທູບເຂົ້າມາຖ່າຍເນາະ ເພິ່ນກໍບໍ່ໄດ້ແມ່ນວ່າຫ້າມບ່າວບັດກັບບ່າວລິ ເຂົ້າໃຈແລ້ວພີ່ນ້ອງເອີຍ ເຂົ້າໃຈເຫດຜົນແລ້ວ ຫ້າມ ເພິ່ນເຄີຍຫ້າມຕັ້ງແຕ່ກ່ອນພຸ້ນລະ ເຮົານະເຂົ້າມາໄດ້ປົກກະຕິເພິ່ນວ່ານະ ແຕ່ວ່າມັນມີຜູ້ທີ່ບໍ່ໃຫ້ເຂົ້າມາກໍຄືຜູ້ທີ່ເພິ່ນເຄີຍຫ້າມແຕ່ກ່ອນນັ້ນລະພີ່ນ້ອງເອີຍເນາະ ບ່າວບັດລະເຂົ້າໃຈຜິດໄປເບິດພີ່ນ້ອງເອີຍ ວ່າເປັນແນວໃດຄືຫ້າມກັນແນວນັ້ນແນວນີ້ ແທ້ຈິງແລ້ວມັນບໍ່ແມ່ນພີ່ນ້ອງເອີຍ ເປັນການເຂົ້າໃຈຜິດກັນຊື່ໆ ເຮົາຖາມແລ້ວ ຖາມປູ່ນ້ອງຕຸກແລ້ວ ເພິ່ນຫ້າມຄົນທີ່ເພິ່ນບໍ່ຢາກໃຫ້ເຂົ້າມາ ຜູ້ທີ່ເພິ່ນ ລາວນຳຜິດກັນຕັ້ງແຕ່ເມື່ອກ່ອນພຸ້ນແຫຼະ ເຮົາກະຕົກໃຈເບິດເນາະພີ່ນ້ອງ ວ່າມາຫ້າມກັນເລື່ອງໃດ ແທ້ຈິງບໍ່ແມ່ນພີ່ນ້ອງເອີຍ ເຂົ້າໃຈຜິດກັນທັງນັ້ນ. ນ້ອງຕຸກເພິ່ນກໍຈັກໄປທາງໃດພີ່ນ້ອງເອີຍ ແຍ່ໄຂ່ມົດແດງຢູ່ໄກ ຜົວເພິ່ນກໍໄປທຳງານຢູ່ ແຕ່ປູ່ກັບຍ່າ ແຕ່ວ່າລາວບໍ່ໃຫ້ຖ່າຍຄລິບ ການທີ່ລາວບໍ່ໃຫ້ຖ່າຍຄລິບນີ້ກະບໍ່ຕິລາວດອກພີ່ນ້ອງເອີຍ ທາງບ່າວບັດຜູ້ມາເບິ່ງນະ ເພາະວ່າລາວກໍຕັດອອກທຸກເລື່ອງ ທຸກເລື່ອງ ບໍ່ໃຫ້ກ່ຽວຂ້ອງກັນແລ້ວ ລາວບໍ່ໃຫ້ຖ່າຍ ຢ້ານ FC ຄອມເມັນຕໍ່ວ່າດ່າລາວ ກະຖືວ່າອັນນີ້ກະບໍ່ແມ່ນວ່າພ້ອມພຸ້ນພຽງພີ້ ເຮົາຊິເວົ້າເປັນກາງເດີພີ່ນ້ອງເດີ ກະແມ່ນຢູ່ ຖ້າໂຕບ່າວບັດເຈີເຫດການແບບນີ້ ບ່າວບັດກະຊິບໍ່ໃຫ້ຖ່າຍຄືກັນພີ່ນ້ອງເອີຍ ເພາະວ່າຕັດອອກທຸກເລື່ອງ ທຸກເລື່ອງແລ້ວ ຍັງໝູ່ຊິມາຖ່າຍຢູ່ຫັ້ນນະ ໃຜຢາກເອົາຫຍັງເອົາ ຢ່າງເພິ່ນກໍໃຊ້ຊີວິດຕາມຄອບຄົວຂອງເພິ່ນ ມາຖ່າຍເລື່ອງນັ້ນເລື່ອງນີ້ ຖ່າຍລົງໄປໃຫ້ FC ດ່າເພິ່ນ ເພິ່ນກໍບໍ່ຢາກໃຫ້ຖ່າຍ ເປັນໃຜຄືກັນພີ່ນ້ອງເອີຍ ບໍ່ຢາກໃຫ້ຖ່າຍຄືກັນເນາະ ບໍ່ວ່າຊິເປັນທາງບ່າວບັດ ຫຼືວ່າ FC ເບິດທຸກຄົນຫັ້ນແຫຼະເນາະ. ເອົ້າ ບາດນີ້ບໍ່ເວົ້າຫຼາຍຢາຍຫ່າງພີ່ນ້ອງເອີຍ ຄລິບນີ້ກໍໄດ້ ບ່າວບັດຊິໄດ້ຈົບຄລິບລົງແລ້ວ ເພາະວ່າມັນແດດຮ້ອນພີ່ນ້ອງ ບ່າວບັດຊິໄດ້ກັບແລ້ວ ວ່າຊິມາຖາມນ້ອງຕຸກ ກໍໄດ້ຖາມແຕ່ປູ່ເພິ່ນ. ເອົ້າ ບາດນີ້ຈັ່ງໃດກໍໄດ້ ໂອເຄພີ່ນ້ອງເອີຍ ແດດຮ້ອນຫຼາຍ ມາຜູ້ດຽວພີ່ນ້ອງເອີຍ ເບົາລິເພິ່ນໄປຫາປ້າວອນ ວ່າເພິ່ນວ່າຊິມາຫາພໍ່ບ້ານ ບອກບ່າວບັດຂີ່ລົດໃຫຍ່ມາ ເພິ່ນຊິຂີ່ນຳ ເພິ່ນວ່າ ແລ້ວບໍ່ໄດ້ຂີ່ຊ້ຳ ເພິ່ນອອກໄປຫາປ້າວອນຊະກ່ອນ ເຮົາກໍມາພີ້ ກໍເລີຍບໍ່ໄດ້ມານຳກັນພີ່ນ້ອງ ໄປຫາທາງນາຍບ້ານຖາມເລື່ອງດິນດອນຕອນຫຍ້າລະພີ່ນ້ອງ ຂາຍໄດ້ຫຼືຍັງ ເພາະວ່າຄັນຂາຍໄດ້ແລ້ວກະຊິໄດ້ໃຫ້ເພິ່ນຄຸຍກັນເລື່ອງດິນດອນຕອນຫຍ້າ ຊື້ຢູ່ດົງໝາກແນວຫັ້ນນະ. ຖ້າສົມມຸດຂາຍບໍ່ໄດ້ກະ ຊິໄດ້ປ່າວປະກາດອອກເທື່ອໜຶ່ງເນາະ ທາງຊ່ອງຢູທູບ ຫຼືວ່າຊ່ອງແຟນເຟສບຸກຫັ້ນແຫຼະພີ່ນ້ອງເອີຍ. ໂອເຄ ບາດນີ້ພີ່ນ້ອງ ເວົ້າຫຼາຍຢ່າຫ່າງ ບາຍບາຍເດີ. ຄລິບນີ້ກໍໄດ້ຊິຂໍຈົບຄລິບລົງພຽງເທົ່ານີ້ສາກ່ອນ. ສະບາຍດີ.